ໂອ້ຍ ນາລີ ໂອ້ ຍັງບໍ່ໄດ້ທັກທາຍສະບາຍດີເທື່ອ. ນ້ອງນາລີສະບາຍດີກ່ອນນະບັດນີ້. ສະບາຍດີເດີນ້ອງນາລີເດີ. ສະບາຍດີ. ນີ້ໆໆ ເບິ່ງ FC ນີ້. ອໍ ອ່ະ ໜີບໄມ້ໃຫ້ກ່ອນ. ກຳລັງແສ່ວຜ້າຢູ່ເນາະ. ອໍ ອັນນີ້ແມ່ນຂອງເຮົາບໍ່ ຫຼືວ່າຂອງເຂົາ? ຂອງເຂົາ. ຂອງເຂົາ. ອໍ ເຂົາ ຮັບມາເຮັດຊື່. ອໍ ຮັບມາເຮັດຊື່ໆ. ໂດຍ. ເຂົາຈ້າງເຮົາເຮັດແມ່ນບໍ່? ໂອ້ ອັນໜຶ່ງເທົ່າໃດນະ ເຂົາຈ້າງເຮົານະ? ບໍ່ຮູ້. ບໍ່ຮູ້ບໍ່? ເບິ່ງໃຫ້ FC ເບິ່ງດູ. ຕົວນີ້ແລ້ວ. ອໍ ອັນນີ້ແລ້ວລະບໍ່? ແຕ່ຍັງຫຼາຍ. ເອົາ ມັນຄືຕິດກັນຊັ້ນນະ ແມ່ນຫຍິບຕິດກັນ. ອໍ ນ້ອງຕັ້ງເອົາ. ອັນນີ້ນ້ອງນາລີເຮັດຜູ້ດຽວບໍ່? ແມ່ເຮັດແດ່. ແມ່ເຮັດແດ່. ອໍ ນາລີນີ້ບໍ່ເຮັດຫຼາຍ. ອໍ ແຕ່ເຊົ້າມາເຮັດວຽກຫຍັງແດ່? ຕອນເຊົ້ານີ້ນະ. ຕັ້ງແຕ່ເຊົ້າມາເຮັດຫຍັງແດ່? ຊັກເຄື່ອງແລ້ວລ້າງຖ້ວຍ ລ້າງຈານ ລ້າງບ່ວງນະ. ແຕ່ເຊົ້າມາຊັກຖ້ວຍ ລ້າງບ່ວງ ລ້າງຈານ ຊັກເຄື່ອງ. ໂດຍ ແລ້ວກໍມາເຮັດອັນນີ້. ອໍ ມື້ນີ້ບໍ່ໄດ້ໄປເກັບໝາກຖົ່ວເນາະ? ໝາກຖົ່ວລະບໍ່ມີຫຼາຍ. ອໍ ບໍ່ມີຫຼາຍລະບໍ່? ອໍ ມີຄົນຫຼາຍກວ່າໝາກຖົ່ວເນາະ? ແມ່ນ. ແມ່ນບໍ່? ຄົນຫຼາຍກວ່າໝາກຖົ່ວເນາະ? ເອີ ນາລີ ຫຍິບ ເອົາ ຄືບໍ່ຫຍິບເບິ່ງນີ້? ດຽວໆ ຫຍິບຕິດກັນເລີຍຫວາ? ໂດຍ. ອໍ ອັນນີ້ແມ່ນເຂົາໃສ່ອັນບ່ອນໃດ? ຫົວບໍ່? ມັນບໍ່ ເຂົາໃສ່ບ່ອນໃດ? ບ່ອນແອວ? ໃສ່ແອວກໍໄດ້ ໃສ່ສ່ຳນີ້ມັນກໍໄດ້. ອໍ ໃສ່ຢູ່ພີ້ກໍໄດ້. ງາມພີ່ນ້ອງເນາະ. ເຂົາເອີ້ນວ່າອີ່ຫຍັງ? ບໍ່ຮູ້ນະ. ເຂົາເອີ້ນວ່າຜ້າບ່ຽງ ຜ້າບ່ຽງມຸງບໍ່? ເປັນຈັ່ງໃດ? ອ້າຍກໍບໍ່ຮູ້ປານໃດ. ສຽງງາມໆ ເປັນດອກໄມ້ງາມໆ ເຮັດແລ້ວມັນກໍໄດ້ສຸກໝໍ້. ເອົ້າ ເຄີຍກິນອັນນີ້ບໍ່? ເຄີຍ. ເອີ ຢູ່ເຮືອນໄອ້ບ່າວບັກກະຫຼາຍ ຊື້ຢູ່ຫັ້ນມາກິນ. ອ່ະ ຂອບໃຈເດີ. ໝາ ໝາຕິດອ້າຍແລ້ວ ກິນຂະໜົມນີ້ ຂະໜົມໃຫ້ເດັກໆ. ນ້ອງນາລີກໍເປັນເດັກໆ ເອົາ ໃຫ້ບໍ່ມີຖົງຢາງກໍ ໃສ່ ໃສ່ຢູ່ພີ້ເລີຍນະ. ຮະ? ໃສ່ຢູ່ນີ້ເລີຍນະ. ເອີ ຕາສະບູ ກິນເຂົ້າກິນນ້ຳແລ້ວ? ຍັງ ບໍ່ໄດ້ກິນເທື່ອ. ໂດຍ. ຍັງບໍ່ທັນໄດ້ກິນເຂົ້າເຊົ້າເທື່ອນະ. ບໍ່ໄດ້ກິນ ບໍ່ມີຫຍັງກິນບໍ່? ບໍ່ໄດ້ກິນ ເທື່ອ ບໍ່ໄດ້ກິນ. ແລ້ວຊິກິນຫຍັງ? ບໍ່ຮູ້. ອ້າຍນຶກຢາກເຂົ້າ ຢາກເຂົ້າແລ້ວ ເອີ ກໍກິນຫຍັງ? ພາກິນຫຍັງ? ກິນກັບເກືອຫັ້ນແຫຼະ. ກິນກັບເກືອ. ອໍ ອ້າຍກໍຢາກກິນເກືອຕອນນີ້ນະ. ນາລີໄປເອົາໃຫ້ກິນເນາະ. ໄດ້ ກິນບໍ່? ຢາກກິນ. ກິນເຂົ້າກັບເກືອ. ກິນເຂົ້າກັບເກືອ. ກິນ ກິນແນວໃດ? ຮະ? ໃຫ້ນ້ອງນາລີສອນອ້າຍກ່ອນເດ້ ເດີ. ໂດຍ. ສອນອ້າຍກິນກ່ອນເດ້ ອ້າຍບໍ່ຮູ້ວິທີກິນນະ. ຫຍິບກິນຊີ້ບໍ່? ຫຍິບກິນແລ້ວກໍເຂົ້າກິນ. ອ່ະ ລອງເບິ່ງດູ ອ່ະ FC ເພິ່ນເບິ່ງດູ ນ້ອງວ່າກິນເຂົ້າກັບເກືອວ່າຊັ້ນ. ບາງຄົນນີ້ບໍ່ເຄີຍກິນ. ເອົານີ້ໄປມ້ຽນເລີຍ ເອົາໄປມ້ຽນ. ນາລີຊິມາເຮັດຕື່ມນະ. ບໍ່ ເອົາຂະໜົມອີ່ຫຍັງນີ້ນະ ຂອງກິນອີ່ຫຍັງນີ້ ຈັ່ງໃດ ຜູ້ບ່າວນາຍນີ້ງັບໝົດເລີຍ. ເອີ ເອົາໄປເລີຍ. ມັນກໍອັນກັນກໍໄດ້ ມັນບໍ່ກິນເດນີ້ເນາະ ມັນບໍ່ກິນເນາະ. ເອົາມາເບິ່ງວິທີກິນເກືອກັບເຂົ້າ ກິນເຂົ້າກັບເກືອເນາະ ນ້ອງນາລີ. ພໍ່ແມ່ເດ້ ພໍ່ຍັງບໍ່ໄດ້ມາເທື່ອເນາະ. ພໍ່ນ້ອງນາລີໄປຮັບຈ້າງ ໄປຈ້າງເງິນ ໄປຫາເງິນຢູ່ໃສເກາະ ຫຼວງນ້ຳທາບໍ່? ເອົາ ເອົາ 1.0 ບໍ່ແມ່ນ ໜຶ່ງສອງສາມ ໄອ້ລີຄື ຄິດວ່າອ້າຍເວົ້ານາລີ. ເອົາ ບໍ່ແມ່ນ ເອີ ຢູ່ເບິ່ງຫັ້ນນະ ແຈກ ເອີ. ກິນເຂົ້າກັບເກືອ. ນ້ອງລອຍກິນເລີຍ ຕັກແຕ່ຖ້ວຍດຽວ. ອ້າຍຊີມຊື່ໆ ອ້າຍຢອກຊື່ໆ ອ້າຍຢາກໃຫ້ນ້ອງກິນ ກິນເຂົ້າກ່ອນ. ອ້າຍນຶກຢ້ານນ້ອງນາລີເຈັບກະເພາະເດ້ ບໍ່ໄດ້ກິນເຂົ້າເຊົ້າເທື່ອເດ້. ໂອ້ ເຂົ້າຫຼາຍເນາະ ຫຸງເຂົ້າຫຼາຍ. ນີ້ແມ່ນອ້າຍເຮັດນະ ເຂົ້ານະ. ໂອ້ ອ້າຍນາລີເຮັດບໍ່? ໂອ້ ນາລີຫຸງເຂົ້າເປັນບໍ່? ເປັນ. ເປັນ. ເອົາ ເອົາ ນ້ອງເວົ້າແທ້ນະ ກິນເຂົ້າກັບເກືອ. ລອງກິນເບິ່ງດູຊີ້ນະ. ນີ້ວິຖີຊີວິດຂອງນ້ອງໆເພິ່ນເນາະ ບໍ່ມີຫຍັງກິນກໍກິນເຂົ້າກັບນ້ຳກັບເກືອ. ແລ້ວແມ່ເດ ແມ່ໄປຫຍັງ? ແມ່ໄປເຮັດວຽກລະ ໄປເຮັດວຽກຢູ່ເຮືອນເອື້ອຍໃໝ່ຫັ້ນ. ອໍ ແມ່ໄປເຮັດວຽກຢູ່ເຮືອນເອື້ອຍໃໝ່ ເຮັດເອີບເຮັດຮົ້ວເນາະ ແຕ່ງຮົ້ວນຳອັນແມ່ໂຊນ ແມ່ເຖົ້າ. ເບິ່ງ ເອົາເກືອໃສ່ເຫຼືອ? ເອົ້າ ຫຼາຍແທ້ ເກືອສ່ຳນີ້. ດຽວ ຮະ ເກືອຫຼາຍແທ້ນ້ອຍ ມັນບໍ່ເຄັມບໍ່? ກິນບໍ່ໝົດແນ່ ບໍ່ແມ່ນກິນສ່ຳນີ້. ບໍ່ແມ່ນໃສ່ນີ້ບໍ່? ບໍ່ແມ່ນ. ເບິ່ງດູ ເປັນໃດ ກິນເບິ່ງດູ ຢູ່ໃສມັນແຈ້ງນະ. ແລ້ວນາລີນັ່ງດູ ໃຫ້ FC ເພິ່ນເບິ່ງ. ໂອ້ຍ ລະວັງເດີ ຖອຍຫຼັງຕົວໜຶ່ງ. ແລ້ວເຮັດແນວໃດ? ເອົາ ເຂົ້າກັບເກືອແບບນີ້ບໍ່? ຄັນແມ່ນເຂົ້າໜຽວເດ ເຂົ້າໜຽວແມ່ນເຮົາຈ້ຳມາກິນເອົາເນາະ. ເຂົ້າໜຽວຈ້ຳກິນເນາະ ແຕ່ເຂົ້າເຈົ້ານີ້ ແຊບກວ່າ ຕັກເຂົ້າເຈົ້າກິນແລ້ວຈຶ່ງເອົາບ່ວງມາຕັກເອົາເກືອມາກິນພີ່ນ້ອງເນາະ. ນ້ອງລີກິນຫັ້ນເດ. ບໍ່ຢາກເຂົ້ານີ້ຊັ້ນນະ. ບໍ່ກິນ ບໍ່ຢາກ. ບໍ່ຢາກກໍຈຳເປັນໄດ້ກິນໃດ໋ ບໍ່ແມ່ນກະເພາະເຫຼັກເລີຍ. ດຽວນ້ອງນາລີເຈັບກະເພາະນີ້ ປາດໂທ້ ໄດ້ໄປໂຮງໝໍເດ້. ຊອກຢາມາກິນແຫຼະ ບໍ່ຢາກກໍຕ້ອງກິນເດ້ ເພື່ອສຸຂະພາບເຮົາ. ກິນຄຳດຽວໝົດໄດ້ບໍ່? ມັນເປັນຫຍັງ? ບໍ່ຮູ້. ມັນເຄັມບໍ່? ມັນເຄັມບໍ່? ອໍ ກິນເບິ່ງດູ ກິນໝົດເດີ ຈຶ່ງໄປແຊ່ວພ້າ. ກິນໝົດເລີຍ ບໍ່ແມ່ນໃຫ້ກິນເກືອໝົດໃດ໋ ໃຫ້ກິນເຂົ້າໝົດ. ກິນໝົດກໍໄດ້ເກືອນະ. ມີສັບພະຄຸນແນວໃດເກືອນະ? ບໍ່ຮູ້. ມັນບໍ່ໃຫ້ເປັນອັນນັ້ນ ຄັນເຮົາບໍ່ກິນເກືອນະ ມັນມັກເປັນອັນນັ້ນ ເປັນຄໍນຽງ ເປັນຄໍນຽງໃຫຍ່ໆ. ເກືອມັນດີ ມັນປົວ. ມີຄົນຈຳນວນໜຶ່ງວ່າເຂົາບໍ່ກິນເກືອ ບໍ່ກິນແປ້ງນົວເນາະ. ແມ່ນ. ອ້າຍເຄີຍເຫັນບໍ່? ເຄີຍເຫັນຢູ່. ນ້ອງເຄີຍເຫັນຢູ່ຊະ? ຢູ່ອັນເຮືອນແມ່ນາແລ້ວ ຢູ່ເທິງຫັ້ນນະ ເຂົາບໍ່ກິນ. ເຂົາກິນເກືອນະ? ບໍ່ກິນເກືອ ບໍ່ກິນແປ້ງນົວ. ບໍ່ກິນແປ້ງນົວ. ເຮືອນເຂົາເປັນແນວໃດ? ເຂົາກໍຢູ່ບໍ່ກິນເລີຍນະ. ແລ້ວເຮົາໄປຖາມລາວ ເຂົາວ່າບໍ່ກິນ ເຂົາໄປກິນ ສົມມຸດວ່າເຂົາມີວຽກແລ້ວເຂົາເຮັດນະ ແລ້ວເຂົາໄປກິນແລ້ວເຂົາເອົາໃສ່ແລ້ວເຂົາກໍກິນ ແຕ່ຢູ່ເຮືອນເຂົາແລ້ວເຂົາບໍ່ຊື້ມາໃສ່ ນະ. ຢູ່ເຮືອນບໍ່ມີເລີຍ? ອໍ ຢູ່ ແລ້ວເປັນເຮືອນເຂົາແນວໃດນະ? ເຮືອນໃຫຍ່ບໍ່? ເຮືອນແບບນ້ອງນາລີບໍ່? ໃຫຍ່ກວ່ານະ. ໃຫຍ່ກວ່າ ແລ້ວຢູ່ດິນນີ້ ແລ້ວເຂົາກໍ ເທພື້ນເນາະ. ອໍ ເທພື້ນໃສ່. ເອົ້າ ຄົນມີຢູ່ເດ້ ຄິດວ່າບໍ່ມີເງິນຊື້ເກືອແປ້ງນົວ. ອໍ ເຂົາບໍ່ຊື້ແປ້ງນົວ ຊື້ເກືອມາກິນເລີຍເນາະ. ເຂົາວ່າ ນາລີວ່າບໍ່ກິນນະ. ເຂົາຢ້ານກະດູກພອຍບໍ່? ເພາະວ່າລູກເຂົາລາວກິນແລ້ວມັນເຈັບນະ ມັນເຈັບກະດູກ ມັນເຈັບ ກະດູກ. ແລ້ວເຂົາຢ້ານ ບໍ່ກິນຫຼາຍ. ແປ້ງນົວບໍ່ຕ້ອງກິນຫຼາຍ ເກືອແທ້ບໍ່ເປັນຫຍັງ ເກືອກໍຄືກັນ ແຕ່ວ່າບໍ່ກິນຫຼາຍ. ອໍ ແຕ່ບໍ່ມີຫຍັງກິນກັບເຂົ້າກໍກິນແບບນີ້ເນາະ. ຍັງນາລີຍັງຢູ່. ຮະ? ໃນ ບ່ວງປະຢູ່ໃສກໍໄດ້ໝົດ. ມາຫຍັງ? ມາຫຍັງ? ນີ້. ອໍ ເອົາຄີງມາກິນບໍ່? ລອງກິນເບິ່ງດູ ໃຫ້ກິນໃຫ້ FC ເພິ່ນເບິ່ງດູ. ກິນຄີງເດ້ພີ່ນ້ອງ ກິນເຂົ້າ. ໄປເອົາຂອງນາງ ຂອງນາງນົກ. ອໍ ຂອງນາງນົກບໍ່? ເຂົາປູກນະ ເຂົາປູກຂາຍ. ເຂົາປູກຂາຍຫຼາຍບໍ່? ຫຼາຍ. ອໍ ເອົາໄປລ້າງກ່ອນນະ. ເອົາລ້າງກ່ອນ. ກິນເຂົ້າກັບຄີງ ແລ້ວກໍກິນເຂົ້າກັບເກືອເດ້ ເວລາບໍ່ມີຫຍັງກິນເນາະ. ງ່າຍຢູ່ງ່າຍເນາະ. ກິນງ່າຍໆ ຢູ່ງ່າຍເນາະ ສະບາຍໆ ບໍ່ໄດ້ຕິດໜີ້ຕິດສິນເຂົາ ສະບາຍ ສະບາຍ. ກິນງ່າຍຢູ່ງ່າຍ ສະບາຍ ສະບາຍ. ເຮົາກິນງ່າຍຢູ່ງ່າຍແບບນີ້ເນາະ ກໍຍັງມີຄົນມາເວົ້າໃຫ້ເຮົາເນາະ ດູຖູກນ້ອງນາລີເນາະ ໝູ່ນ້ອງນະ ດູຖູກນ້ອງເນາະ. ມານ້ອງນາລີເປັນຄອບຄົວລຳບາກຊີ້ນະ. ຕອນນີ້ແມ່ ຕອນນີ້ແທ້ເຂົາບໍ່ເວົ້າແລ້ວເນາະ ແມ່ນບໍ່? ແມ່ນ. ນາລີກວາດເຮືອນສະອາດດີນະ. ອ້າຍນາລີໄດ້ໄປໃສເນາະ? ອ້າຍນາລີນະ ໄປຫຼິ້ນລະຕິ. ນາລີບໍ່ ອ້າຍໄປຫຍັງ? ໄປຫຼິ້ນ. ໄປຫຼິ້ນແລ້ວບໍ່? ມັນເຜັດບໍ່? ເຜັດ. ເຜັດຢູ່. ກິນແນວໃດ? ກັດກິນເລີຍ. ເອີ ຈ້ຳເກືອກ່ອນ. ຈ້ຳເກືອແລ້ວກໍຍັດໃສ່ປາກກິນ. ຕັກເຂົ້າໃສ່. ອໍ ແຊບບໍ່? ແຊບ. ລອງກິນ. ແຊບ. ອ້າຍລອງກິນ. ອ້າຍລອງກິນ. ເອີ ອ້າຍຊິມເກືອກໍໄດ້ເນາະ. ເຄັມຢູ່ເດ້. ແຊບເນາະ. ເກືອເຄັມຢູ່ເດ້. ມາກິນເລີຍ. ອ້າຍກໍເຄີຍກິນຢູ່ດອກ. ຕັ້ງຢາກໃຫ້ນ້ອງກິນໃຫ້ FC ເພິ່ນເບິ່ງຊີ້. ອໍ ຕອນນ້ອງກິນເຂົ້ານີ້ ເວລາບໍ່ມີຫຍັງກິນ ກິນແບບນີ້. ນັ້ນ ເຫັນບໍ່? ເອີ ຊິສົດຄຳດຽວເລີຍເນາະ. ນ້ອງນາລີຊິສົດຄຳດຽວເລີຍເນາະ. ຮະ? ບໍ່ແມ່ນ. ບໍ່ໄດ້ ກິນບໍ່ໄດ້. ເອີ ປຶບ ແທ້. ອັນນີ້ຈັກປີແລ້ວເກາະ? 13 ນະ. 13 ເດືອນ 8 ນີ້ເນາະ. 14. 14 ເດືອນ 8. ເດືອນ 8 ເນາະ. ວັນທີ 8 ນະ. ອໍ ອີກຕື່ມ 4 ເດືອນເນາະ. 3 ເດືອນ 4 ເດືອນເນາະ ຈຶ່ງຮອດ 14 ປີ. 18 ປີແລ້ວກໍເອົາຜົວ. ບໍ່ແມ່ນ. ຊິເອົາຜົວ 20 ບໍ່ແມ່ນມີແຟນແລ້ວນະ? ບໍ່ມີເທື່ອ. ແຊບເນາະ. ດີຂຶ້ນແລ້ວບໍ່ບັດນີ້? ເຫັນບໍ່? ບໍ່ເຈັບກະເພາະເນາະ. ກິນເຂົ້າບໍ່ເຈັບກະເພາະແລ້ວເນາະບັດນີ້ເນາະ. ແຊບ. ກິນໝົດຢູ່ບໍ່ຂີງນະ? ບໍ່ຮູ້. ໃຫ້ເຂົາກິນໝົດຢູ່. ເຜັດກໍ ອ້າຍກໍເຄີຍກິນ ແຕ່ຄືອ້າຍກິນກັບຂອງກິນຫຼາກຫຼາຍຢ່າງ. ຢູ່ນີ້ໝູ່ເພື່ອນບໍ່ເວົ້າ ບໍ່ດູຖູກເຮົາແລ້ວຕິ? ບໍ່. ບໍ່ແລ້ວເນາະ. ແຊບເນາະ ກິນໝົດແລ້ວບັດນີ້ ຍັງແຕ່ເກືອ. ເຜັດນະ. ເຜັດ. ເບິ່ງດູ ເບິ່ງໜ້າອ້າຍດູ. ຍັງບໍ່ເຫັນນ້ຳຕາໄຫຼເດ້ຊັ້ນນະ. ຄັນເຜັດກໍນ້ຳຕາຕ້ອງໄຫຼ ໜ້າແດງ ຕາແດງ. ພໍກິນໄດ້ຢູ່ເນາະ. ເຜັດໜ້ອຍ ກິນຫຼາຍແລ້ວກໍເຜັດຫຼາຍ. ຕອນນີ້ກໍເລີ່ມຊ່ວຍໆຂຶ້ນແລ້ວ. ອາກາດກໍເລີ່ມຮ້ອນຂຶ້ນ. ຮ້ອນບໍ່? ບໍ່. ບໍ່ຮ້ອນບໍ່? ລຶ້ງແລ້ວເນາະ. ຄັນແມ່ນຄົນທີ່ເຄີຍມັກ ເຄີຍຢູ່ໃນຫ້ອງແອ ຕາກແອຕະຫຼອດແລ້ວ ຄັນເຂົາຢູ່ແບບນີ້ເຂົາຢູ່ບໍ່ໄດ້. ນາລີລາວຕອນເຊົ້າລາວຕື່ນມາລາວກໍໄປລ້າງໜ້າລ້າງຕາ ແລ້ວກໍເອົາເຄື່ອງໄປຊັກ ລາວຫຼິ້ນນ້ຳຕອນເຊົ້ານະ. ນະ ຫຼິ້ນນ້ຳ. ຫຼິ້ນນ້ຳ ລາວຊັກເຄື່ອງລ້າງຖ້ວຍໝົດແລ້ວ ມາເຮືອນນີ້ລາວ ອ້າຍກໍມາ. ແມ່ນ້ອງນາລີບໍ່ໄປຫາເງິນນຳພໍ່ບໍ່? ແລ້ວພໍ່ຊິກັບມື້ໃດ? ບໍ່ຮູ້ ເພາະວ່າເຂົາຫຼິ້ນບຸນແລ້ວ. ບຸນຫຍັງ? ປະມານເດືອນ 7 ຫັ້ນແລ້ວ ເຂົາບໍ່ໃຫ້ເຮັດນະ. ອໍ ຫຼິ້ນບຸນກິນຈຽງປີໜ້ານີ້ບໍ? ບໍ່ແມ່ນຫຼິ້ນບຸນ ສົງການ. ແລ້ວ ນາລີ ພໍ່ນ້ອງນາລີຊິມາ? ບໍ່ຮູ້ວ່າຊິມາບໍ່ ເພາະວ່າເຂົາມາໝົດແລ້ວ ບໍ່ມີໃຜຢູ່ໂຮງງານຫັ້ນ ເບິ່ງໂຮງງານ. ເບິ່ງງານ ເບິ່ງຫຍັງ? ເພາະວ່າເຂົາ ຖ້າອອກບຸນສົງການນີ້ແລ້ວ ເຂົາມາບ້ານໝົດແລ້ວ ບໍ່ມີໃຜເບິ່ງໂຮງງານ ແລ້ວພໍ່ຊິຢູ່ເບິ່ງປະມານ 2-3 ມື້ ແລ້ວເຂົາຊິກັບໄປນີ້. ພໍ່ບໍ່ໄດ້ກັບເນາະ. ເພາະວ່າຄົນລາວລຸ່ມນະ ນອກຈາກຄົນຊົນເຜົ່າຄືຄົນມົ້ງເຮົາຊະເນາະ ສ່ວນຫຼາຍເຂົາບໍ່ຄ່ອຍມັກຫຼິ້ນບຸນສົງການແມ່ນບໍ່? ຄືພໍ່ນ້ອງນາລີເນາະ ລາວໄປເຝົ້າໂຮງງານຢູ່ພຸ້ນເນາະ ບ່ອນໄປເຮັດວຽກແມ່ນບໍ່? ແລ້ວຄົນລາວລຸ່ມ ໝູ່ຂອງອັນພໍ່ນ້ອງນາລີກໍກັບບ້ານເບິດ ແລ້ວບໍ່ມີຜູ້ໃດເຝົ້າໂຮງງານ ໂຮງຈັກໂຮງງານເນາະ. ພໍ່ນາລີກໍໄດ້ເຝົ້າເນາະ ເຂົາກໍກັບບ້ານໂອ້ເນາະ ເຂົາມາຫາເຮັດຂວັນ ເຮັດພິທີອີ່ຫຍັງບໍ່ ບຸນສົງການ. ໂອ້ ກິນໝົດເລີຍບັດນີ້ເນາະ. ແຊບ. ນ້ຳເດ ນ້ຳບໍ່ກິນບໍ່? ເປັນຫຍັງ? ກິນບໍ່ໝົດນະ. ກິນແຕ່ເຂົ້າ. ກິນແຕ່ເຂົ້າ. ຈັກໜ້ອຍຈຶ່ງເອົາຂະໜົມໄປໃຫ້ອັນຊົງລີກ່ອນ. ແມ່ນ້ອງໃໝ່ ແມ່ນ້ອງໃໝ່ຍັງບໍ່ເກີດລູກເທື່ອບໍ່? ບໍ່ຮູ້ ຕອນອັນນາລີໄປຕະຫຼາດແລ້ວເຫັນ ແລ້ວນາລີຖາມວ່າ ລູກແລ້ວໄດ້ຈັກເດືອນ ແລ້ວເຂົາວ່າຊິເກີດແລ້ວ ແຕ່ວ່າລູກນີ້ບໍ່ຮູ້ວ່າຊິເກີດມື້ໃດນະ. ອໍ ບໍ່ໄດ້ຝາກທ້ອງເດ້ເນາະ. ກິນໝົດລະ. ກິນໝົດແລ້ວ. ໂອ້ ເກັ່ງແທ້. ໂອ້ ກິນໝົດແລ້ວ ເກັ່ງແທ້. ຖ່າຍມາທາງນີ້ມັນຊິແຈ້ງບໍ່? ຫຼືໄປທາງນັ້ນ ແຈ້ງບໍ່? ມາລີເອົາຕັ່ງມາ. ອັນນັ້ນນ້ຳມັນບໍ່? ແມ່ນ. ນ້ຳມັນຫຍັງ? ນ້ຳມັນລົດ. ຮະ? ລົດຈັກ. ລົດຈັກບໍ່? ນ້ຳມັນລົດຈັກນະ. ອໍ ນ້ຳແອັດຊັງບໍ່? ແມ່ນ. ຜູ້ໃຫຍ່ໃຈດີເພິ່ນຝາກເງິນໃຫ້ນ້ອງນາລີ ເພິ່ນສົງສານ ສົງສານນ້ອງນາລີ ກໍເບິ່ງຄລິບເກົ່າໆ ຄລິບນ້ອງນາລີໃຫ້ກັບແມ່ເດ້ FC ທາງຝັ່ງໄທສອງຄົນ ຜູ້ໜຶ່ງອັນບໍ່ໃຫ້ອອກຊື່ ຜູ້ທີ່ບໍ່ໃຫ້ອອກຊື່ ບໍ່ໃຫ້ອອກນາມ ແມ່ນເພິ່ນຝາກມາ 300 ບາດ ເປັນເງິນກີບກໍປະມານ 180,000 ຫຼືວ່າ 90,000 ນີ້ແຫຼະ. ແລ້ວຜູ້ໜຶ່ງອັນຊື່ວ່າອັນອ້າຍບອນ FC ທາງຝັ່ງໄທເບິດທັງສອງຄົນ ຜູ້ໜຶ່ງຝາກມາ 190,000 ອີກຜູ້ໜຶ່ງແມ່ນຊື່ອ້າຍບອນ ຝາກມາ 1,500 ບາດ ໄດ້ 900,000 ປາຍ. ເອົາ ທ້ອງອ້າຍຮ້ອງຫຼືທ້ອງນ້ອງ? ທ້ອງຜູ້ໃດຮ້ອງເມື່ອກີ້ນະ? ທ້ອງນາລີ. ຄິດວ່າຂອງອ້າຍເດ້ ອ້າຍກໍຢາກເຂົ້າຄືກັນ. ໂອ້ ເງິນອ້າຍບອນ ຂອງອ້າຍບອນແມ່ນ 1,500 ບາດ 900,000 900,000 ເທົ່າໃດ? 975,000 ນີ້ແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມັນລວມຢູ່ໃນນີ້ເລີຍ. ເພິ່ນຫັກຄ່າທຳນຽມເດີ້ພີ່ນ້ອງເນາະ. ເຂົາຫັກຄ່າທຳນຽມ ຍັງເຫຼືອເທົ່າໃດກໍເອົາມາໃຫ້ນ້ອງນາລີເທົ່ານັ້ນ. ລວມເປັນ ຫ້າ ຫົກ ເຈັດ ແປດ 1,800. 1800 ບາດ ໄດ້ 1,170,000 ກີບເດີ ນ້ອງນາລີ. ໂດຍ. ເປັນເງິນໜ້ອຍເດ້ ຕົວທີ່ປາຍມັນ 70,000. ໃຈເດີ. ອວຍພອນຜູ້ໃຫຍ່ເພິ່ນເປັນບໍ່? ບໍ່. ນີ້ອ້າຍບອກມື້ນັ້ນເດ້. ບໍ່ຈື່. ບໍ່ຈື່ເຫລອ? ໂດຍ. ດຽວຊິສອນໃຫ້ນະ. ອ່ະ ຍໍມືງາມໆ ຍໍມືງາມໆ. ນ້ອງນາລີ. ນ້ອງນາລີ. ຂໍອວຍພອນ. ຂໍອວຍພອນ. ໃຫ້ຜູ້ໃຫຍ່ໃຈດີ. ໃຫ້ຜູ້ໃຫຍ່ໃຈດີ. ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຄວາມເຈັບຢ່າໃຫ້ໄດ້. ຄວາມເຈັບຢ່າໃຫ້ໄດ້. ຄວາມໄຂ້ຢ່າໃຫ້ມີ. ຄວາມໄຂ້ຢ່າໃຫ້ມີ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ສາທຸ. ສາທຸ. ເວົ້າຄືນໄດ້ບໍ່? ບໍ່ໄດ້. ບໍ່ໄດ້. ບໍ່ເປັນຫຍັງ ມື້ໜ້າຝຶກຊ້ອມໄວ້ເດີ. ໂດຍ. ນ້ອງນາລີກະຮຽນຮອດແຕ່ ປ.1 ບໍ່? ມ.1. ມ.1. ມ.1 ເນາະ ຮຽນຮອດແຕ່ ມ.1. ຮຽນຮອດ ມ.1 ແລ້ວ ເສັງພາກຮຽນທີ 1 ຈົບແລ້ວ ຍັງຮຽນທີ 2 ແຕ່ບໍ່ຮຽນອອກເລີຍ ນາລີນະ. ບໍ່ມີບ່ອນຢູ່ຊິບໍ່? ແມ່ນ. ຢູ່ໄຊຍະບໍ່ມີບ່ອນຢູ່. ຢູ່ແລ້ວ ຕອນນາລີໄປຢູ່ຫັ້ນເນາະ ເຮົາໄປຢູ່ຫຼາຍຄົນ ປະມານຫົກເຈັດຄົນ. ໄລ່ນຳກັນແລ້ວ ປີໜຶ່ງນີ້ເຂົາເອົາ 7 ລ້ານ. ປີໜຶ່ງ 7 ລ້ານເນາະ. ຜູ້ຍິງນີ້ມີແຕ່ສີ່ຄົນ ຜູ້ຊາຍນີ້ມີແຕ່ສີ່ຄົນຄືກັນ. ແຕ່ຜູ້ໜຶ່ງນີ້ມັນມັກໄປຫຼິ້ນຕອນນັ້ນ ຕອນເພື່ອນລາວມາຮັບນະ ລາວໄປຫຼິ້ນ ລາວໄປຕີກັນ ໄປຢອກກັນ. ລາວບໍ່ຢູ່ ລາວຢູ່ໆ ແລ້ວລາວກໍອອກ. ນ້ອງນະ? ບໍ່ແມ່ນ. ໝູ່ ໝູ່ອັນຜູ້ຊາຍມາຢູ່ນຳ ແລ້ວລາວໄປໂຮງຮຽນນີ້ ແລ້ວລາວເອົາຖົງໄປ ແລ້ວລາວຕື່ນຫ້ອງ ແລ້ວອາຈານບອກໃຫ້ເຮົາເອົາມາໃສ່ຢູ່ເຮືອນ. ອໍ. ລາວກໍໄປລັກເປັດລັກໄກ່ມາຂ້າກິນ ຕອນເຮົາໄປໂຮງຮຽນໝົດແລ້ວ ແລ້ວເອົາມາຂ້າກິນ ແລ້ວຈັກໜ້ອຍລາວເຂົ້າມາຖາມ ແລ້ວເຮົາບໍ່ຮູ້ ແລ້ວເຂົາກໍຄິດວ່າແມ່ນເຮົາ. ອໍ ນາລີອອກໂຮງຮຽນມາແລ້ວກະໄປໄຮ່ໄປສວນ ເຮັດໄຮ່ເຮັດສວນນຳພໍ່ແມ່ແມ່ນບໍ່? ແມ່ນ. ອໍ ແຕ່ລະປີກະໄດ້ຈັກເປົາ? 10 ປາຍເປົາ. ປີຕອນນັ້ນນາລີອອກໂຮງຮຽນ ລາວໄດ້ແຕ່ 50 ເປົາ. 50 ເປົາ. ແຕ່ມີອັນອ້າຍໃຫຍ່ມາຢູ່ນຳ ແລ້ວກໍບໍ່ພໍກິນ ແລ້ວປີທີສອງ ແລ້ວເຮົາກໍເຮັດໄດ້ 60 ເປົາ ແລ້ວກໍເອົາໃຫ້ເຂົາແລ້ວ ເອົາໃຫ້ເຂົາແລ້ວ ເພາະວ່າຕອນນາລີບໍ່ມີກິນແລ້ວ ນາລີໄປຢືມຂອງເຂົາມາກິນເນາະ ແລ້ວລາວຈຶ່ງເອົາໄປໃຫ້ເຂົາ ແທນເຂົາ. ແທນ ແລ້ວແທນແລ້ວຍັງແຕ່ 44 ແລ້ວກໍກິນໝົດ ແລ້ວປີນີ້ລາວໄດ້ແຕ່ 15 ເປົາ. ອໍ ໄດ້ໜ້ອຍ ຍັງໜ້ອຍໜຶ່ງຊື່ໆເນາະ. ຍັງປະມານ ເປົາ ສີ່ຫ້າເປົາເນາະ. ສີ່ຫ້າເປົາຫັ້ນແຫຼະ. ອໍ ກຸ້ມກິນຢູ່ບໍ່ປີນີ້? ໄດ້ຊື້ກິນຢູ່ເນາະ? ໄດ້ຊື້. ມີນາ ຫ້ອງມີນາລາວກໍໄດ້ຊື້ ເອີຍ ມີນານະ. ຫ້ອງເອີຍລາວມັນກໍໝົດແລ້ວ. ມື້ນີ້ລາວມີນາກໍໄປເກັບໝາກຖົ່ວ. ກໍ ໄດ້ເງິນແລ້ວເອົາໄປເຮັດຫຍັງ ໄປຊື້ຫຍັງ ນ້ອງນາລີ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໂດຍ. ສູ້ໆຫັ້ນແຫຼະເດີ. ໂດຍ. ເຮົາຍັງນ້ອຍຢູ່ກະຢ່າຟ້າວຄິດເລື່ອງ 13 14 ປີ ແມ່ນຢູ່ຕ່າງປະເທດນີ້ເຂົາກຳລັງເປັນໄວ ຮຽນ ສຶກສາ ຍັງບໍ່ຮູ້ເລື່ອງຜູ້ບ່າວເທື່ອດອກ ເປັນຢູ່ໃນຕ່າງປະເທດໄດ໋ ແຕ່ດຽວນີ້ນີ້ ຢູ່ລາວ ຫຼືວ່າຢູ່ຊົນນະບົດຊັ້ນຊະ 13 14 15 ປີກໍເອົາຜົວກໍມີລູກແລ້ວເນາະ. ຄືຢູ່ບ້ານເຮົານີ້ກໍມີແລ້ວ 13 14 ປີເອົາຜົວແລ້ວເນາະ ແມ່ນບໍ່? ແມ່ນ. ນ້ອງລາລີຢ່າຟ້າວເດີ. ໂດຍ. ຕັ້ງໃຈເຮັດວຽກກ່ອນ ຫາເງິນກ່ອນ ຄ່ອຍເອົາ ອາຍຸຍັງນ້ອຍຢູ່. ລາລີບໍ່ຢາກເອົາ ເພາະວ່າພໍ່ແມ່ນີ້ມີລາລີຄົນດຽວ. ລາລີບໍ່ຢາກເອົາ ມີຄົນດຽວ. ຍັງຢາກຫາເງິນຢູ່ ຫາເງິນໃຫ້ພໍ່ແມ່ໃຊ້ກ່ອນ. ໄປຫາຮັບຈ້າງລາຍວັນ ທຸກມື້ທຸກວັນນະເນາະ ແມ່ນບໍ່? ເກັບໝາກຖົ່ວ ແຕ່ມື້ນີ້ນ້ອງນາລີກໍພັກຜ່ອນແດ່ ພໍດີບ່າວນຶກກໍມາຫາ ອາທິດແລ້ວນີ້ລະ ເອື້ອຍໄມ້ກໍພານາລີໄປຫາວຽກເຮັດນະ ໄປແລ້ວເດືອນນີ້ນີ້ເຂົາເອົາ 3 ລ້ານ 5 ແຕ່ເຂົາບໍ່ໃຫ້ເຮົາກິນ ໃຫ້ເຮົາຊິກິນເຂົ້າ ແລ້ວເຮົາກໍເອົາຂອງເຮົາໄປກິນນະ. ອໍ ເຮົາກິນນອກເນາະ ເອົາເຂົ້າເຮົາໄປ ແລ້ວກໍໄປເຮັດ. ໄປ ບໍ່ຢ້ານ. ໂອເຄ ນັ້ນແຫຼະເດີ ສູ້ໆເດີ ອ້າຍກັບກ່ອນເດີ. ອ້າຍມີວຽກຢູ່ບ້ານເດ້ ເອົ້າ ອັນນີ້ກໍມີວຽກຢູ່ບ້ານເດ້ພີ່ນ້ອງເນາະ. ວຽກຫຼາຍແຮງເນາະ ທັງຖ່າຍຄລິບແດ່ ທັງຕັດຕໍ່ແດ່ ທັງກັບນີ້ກໍຊິໄປຫ້ວຍແດ່ ໄປຫ້ວຍພັດທະນາລາວ. ໂອເຄ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນເດີ. ສະບາຍດີ ນ້ອງນາລີ ເຈີກັນໃໝ່ເນາະ ບາຍບາຍ.